ະບາຍດີທຸກໆຄົນ ມື້ນີ້ວັນທີ 8 ເດືອນ 10 2024 ເຫັດອອກແລ້ວເດີພີ່ນ້ອງ ເຫັດບົດອອກແລ້ວເດີ ເກັບເດີ ເກັບເດີ ໄປຫາກັນເດີພີ່ນ້ອງເດີ ເຫັດບົດອອກແລ້ວ ເອົາຮີບເກັບບໍ່ຄັບ ໂອ້ໂຫ ບໍ່ຫຼວງບໍ່ຫຼາຍປານໃດພີ່ນ້ອງ ພໍໄດ້ກິນ ພໍໄດ້ແກະ ນີ້ເດ້ ຢູ່ພືດມັນກໍມີພີ່ນ້ອງ ເກັບເອົາເຫັດ ບໍ່ຫຼາຍປານໃດ ບໍ່ແມ່ນເຫັດປູກເດີພີ່ນ້ອງ ເຫັດທຳມະຊາດ ຕັດເອົາໄມ້ມາກອງໄວ້ ຕັດເອົາໄມ້ມາກອງໄວ້ ແລ້ວກໍຍາມເຫັດອອກກໍອອກ ພີ່ນ້ອງເອີຍ ບໍ່ໄດ້ລົງທຶນລົງຮອນພໍເທົ່າໃດດອກ ລົງທຶນແຕ່ເຫື່ອແຮງແບກເອົາຫັ້ນລະ ຊິໄປຫາກິນນຳປ່ານຳດົງຄືແຕ່ເກົ່າຍາກລະໄດ໋ພີ່ນ້ອງເອີຍ ຄັນເຮົາບໍ່ເອົາມາໄວ້ແບບນີ້ ພໍໄດ້ແກະພີ່ນ້ອງເອີຍ ນີ້ ທາງພີ້ເນາະ ເກັບທາງນັ້ນໄດ້ບໍ່ ໄປຫາກັນລະບໍ່ພີ່ນ້ອງ ໄປເດີ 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 ເຫັດອອກແລ້ວໄດ໋ພີ່ນ້ອງເອີຍ ໄປເດີ ໄປຫາກັນເດີ ວັນທີ 8 ເດືອນ 10 2024 ມື້ນີ້ກໍເປັນອາກາດຄືສີຄຶ້ມໆເດີພີ່ນ້ອງເອີຍ ອາກາດສີຄຶ້ມໆ ເໝາະກັບເຫັດບົດອອກໄດ໋ມື້ນີ້ ທ້ອງຖິ່ນໃດ ທາງໃດເຄີຍມີຄອນ ເຫັດຄອນຫຍັງເຄີຍໄປເອົາລະ ໄປເອົາລະເດີພີ່ນ້ອງເດີ ບ່າວຖາວອນເຄີຍເອົາຢູ່ນີ້ ເກັບເອົາເດີພີ່ນ້ອງເດີ ໂອ້ ພໍໄດ້ແກງຢູ່ພີ່ນ້ອງເອີຍ ບໍ່ໄດ້ຫຼວງໄດ້ຫຼາຍດອກ ພໍໄດ້ຊຸບໄດ້ແກງ ອອກແທ້ໆມື້ນີ້ຮະ ບົດ ອາກາດກໍຄຶ້ມໆເດ້ພີ່ນ້ອງເອີຍ ມາເດີ ມາເອົາເດີ ພີ້ໆ ອີ່ຫຼະ ມາເດີ ນີ້ຢູ່ພື້ນນີ້ ພໍໄດ້ກິນພີ່ນ້ອງເອີຍ ເຮົາກໍບໍ່ເສຍເວລາໄປຫາອີກ ເກັບເອົາຢູ່ບ່ອນນີ້ລະພີ່ນ້ອງເອີຍ ພໍໄດ້ແກະ ຍາມເພິ່ນອອກ ຍາມເພິ່ນອອກໃຫ້ກິນກໍພໍໄດ້ກິນ ດີກວ່າມົນປ່າມົນດົງໄດ໋ ຊິໄປຫາຄືແຕ່ກີ້ລະ ໂອ້ຍ ຍາກຫຼາຍ ແຕ່ກີ້ແຕ່ກ່ອນລະຍາກຫຼາຍພີ່ນ້ອງເອີຍ ຄັນເຮົາບໍ່ເຮັດແນວນີ້ບໍ່ໄດ້ກິນ ອັນນີ້ມັນເປັນທຳມະຊາດ ເຫັດທຳມະຊາດ ເຮົາບໍ່ໄດ້ໃສ່ເຊື້ອໃສ່ພິສັງມັນ ຍາມມັນອອກກໍອອກໂລດ ບໍ່ໄດ້ກິນ ເອົາມາ ມາຄຳ ເອົາ ເຄິ່ງກະຕ່າ ເຄິ່ງກະຍັງລະພີ່ນ້ອງ ເອົາແກະຢູ່ ເອົາ ຢູ່ດີມີແຮງເດີພີ່ນ້ອງເດີ ໄປຫາກັນເດີ ຢ່າເຈັບຢ່າຈົນ.